ສະບາຍດີທຸກຄົນ ມື້ນີ້ມາເລາະສວນດອກໄມ້ພີ່ນ້ອງ ສວນເຄື່ອງປູກພີ່ນ້ອງ ມາເລາະເບິ່ງນຳກັນວ່າ ມາຫາອັນດອກໄມ້ເມືອປູກພີ່ນ້ອງ. ສວນເພິ່ນຕົກແຕ່ງງາມເດ້ພີ່ນ້ອງ. ອັນທີ່ເຮົາແນມເບິ່ງຂຽວໆນີ້ກໍແມ່ນກົບ. ແນວດອກໄມ້ມີແຕ່ເຮົາແບບເຮົາບໍ່ເຄີຍເຫັນ ມີຫຼາຍຢ່າງເລີຍພີ່ນ້ອງ. ອັນນີ້ກໍຊິແມ່ນເຫຼັກເນາະ ເຂົາເຈົ້າເອົາເຮັດຄືເຫັດປວກພີ່ນ້ອງ ຢ່າຄືເຫັດປວກຈິກບ້ານເຮົາ. ມາເຂົ້າສວນເພິ່ນກໍບໍ່ກ້າຖ່າຍຫຼາຍດອກເນາະພີ່ນ້ອງເນາະ. ຊິມາຊື້ດອກໄມ້ເມືອປູກໃສ່ກະຖົງ ແລະແຂນຫັ້ນນະ ຫ້ອຍເອົາຫັ້ນນະ. ງາມອີ່ຫຼີດອກໄມ້ອັນນີ້. ອັນນີ້ແມ່ນດອກກຸຫຼາບແດງ ດອກກຸຫຼາບເຂົາຕອນຂາຍ. ອັນນີ້ເປັນດອກນຳກໍມີຫຼາຍເດ້ ພຸ້ນນະ ດອກກໍງາມຫັ້ນແຫຼະ. ອັນເຄື່ອງຢູ່ໃນສວນເພິ່ນນີ້ແມ່ນເພິ່ນຂາຍເບິດ. ອັນນີ້ເພິ່ນເຮັດນ້ຳມັນຕົກນີ້ກະຂາຍຄືກັນ. ກະຫຼາຍຮ້ອຍຢູ່ໃດ໋ ຄັນລາຄາກະເດ. ງາມເດ້ເນາະທຸກຄົນ. ກະຕ່າຍໂຕນີ້ກະຂາຍຄືກັນ ກະຕ່າຍຂຽວໂຕນີ້. ອັນສວນດອກໄມ້ໂຕນີ້ນີ້ມັນຊິເປັນຮວງ ມີແຕ່ດອກຫຼາຍໆໄດ໋ ຍາມມັນຍາມນີ້ ຄົນປູກຫຼາຍ. ບາງເທື່ອຂີ່ລົດກາຍທາງນະເຫັນຫຼາຍຢູ່ ມັນກະປູກ. ມັນໄດ້ຊື່ມັນ ອ່ານເອົາເດີພີ່ນ້ອງ ແມ່ບ້ານອ່ານບໍ່ເປັນໃດ໋. ດອກມັນຄວາມເປັນດອກ. ສວນກໍຢູ່ເທິງພູ ຢູ່ຈອມພູພີ້ ສວນນະກະເດ. ອັນນີ້ກໍເຂົາເຮັດຂາຍຄືກັນ ອັນນີ້ກະເດ. ຄັນເຮົາເອົາກະຖົງໃສ່ນີ້ ແລ້ວເຮົາມາສົບໃສ່ນີ້ໄດ້ເນາະ. ອັນເປັນບົວນ້ອຍໆນີ້ແມ່ນຫາງລິນເດີພີ່ນ້ອງ ບ່ອນນ້ຳຕົກລົງມາ. ເປັນບົວນ້ອຍໆນະ ຄິວ ໂຊຄິວ. ອັນນີ້ຕຸກແກະ ອັນນີ້. ງາມອີ່ຫຼີດອກໄມ້. ອັນນີ້ດອກໄມ້ ອັນນີ້ກໍແມ່ນອັນນ່າຄືກັນເດີ ດອກໄມ້ເພິ່ນວ່າ ມັນມີຊື່ຂອງມັນຢູ່ ເພິ່ນເວົ້າວ່າ ອັນຄັນເປັນພາສາລາວກໍແມ່ນຫີນແຕກ ເພິ່ນວ່າ ມັນຈະຄືກ້ອນຫີນແຕກຫັ້ນນະ. ງາມອີ່ຫຼີ ຊ່າງເຮັດເນາະ. ດອກໄມ້ສະມາງາມແທ້ບໍ? ດອກບານໃຫຍ່. ລາຄາເທົ່າໃດ? ລາຄາ 8 ດອນ 78 ເຊັນ. ງາມ. ມັນຈະຄືຕັ່ງນັ່ງກິນເຂົ້າ ແຕ່ວ່າມັນເປັນຊີເມັນ ຍໍບໍ່ຂຶ້ນ ຍໍຂຶ້ນຢູ່. ນັ້ນກໍໂຮງຮຽນ. ໂອ້ຍ ຕົວນີ້ກໍຄັກຄືກັນ ຄັກຄືກັນ. ເຫັນເນາະ ເບິ່ງເດີ ອັນໜຶ່ງຫຼາຍປານໃດ ອັນໜຶ່ງ ຄືຜ້າແພຫາກບໍ່ແມ່ນ ມັນເປັນຊີເມັນ ອັນໜຶ່ງ 50 ດອນເດີ ອັນນີ້ລາຄາ. ບາດນີ້ມາແປງທາງໜ້າບ້ານແລ້ວ ບາດນີ້ພີ່ນ້ອງ ປີນີ້ ຊື້ເປືອກໄມ້ມາຖົມໃສ່ໃໝ່ ໂຕເກົ່ານະມັນແຫ້ງ ບາດນີ້ເອົາມາເພີ່ມອີກປີນີ້ ເອົາສີແດງຄືເກົ່າ ແລ້ວກໍເອົາຕົ້ນໝາກມັງກອນມາປູກໃສ່ທາງໜ້າບ້ານ. ອັນນີ້ດອກໄມ້ທີ່ຖ່າຍແມ່ນຕັ້ງແຕ່ຍາມຝົນເນາະ ຍາມຝົນແລ້ວມັນຊິຂຶ້ນມາ ຍາມຝົນແລ້ວມັນເປັນພີ່ນ້ອງ ຍາມແລ້ງແລ້ວມັນຕາຍ ໃບມັນນີ້ເນາະ ກໍຊິເຫຼືອແຕ່ຫົວມັນ ບັດຍາມຝົນແລ້ວມັນກໍຂຶ້ນມາແບບຊີ້ແຫຼະ ມັນເປັນດອກສີມ່ວງງາມໆເດ້ທຸກຄົນ ມັນເປັນດອກແລ້ວກໍມາຖ່າຍໃຫ້ພີ່ນ້ອງເບິ່ງອີກເນາະ ຕອນເປັນດອກ. ບາດນີ້ ນີ້ເດ້ ບາດມັນເປັນດອກ ມັນຊິເປັນຈັ່ງຊີ້ພີ່ນ້ອງ ດອກສີມ່ວງງາມ. ຈົບເທົ່ານີ້ພີ່ນ້ອງ ສຳລັບສວນດອກໄມ້ເຮົາ ພົບກັນໃໝ່ຄລິບໜ້າ ສຳລັບມື້ນີ້ ບາຍພີ່ນ້ອງ.